ດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງນ້ອງຕຸກຕາເດີ. ຕອນນີ້ນ້ອງເຕັງຢູ່ທີ່ສວນຢາງ ຢູ່ທີ່ບ້ານເກີດເມືອງນອນ My Home Town ນະຄະ ໂພນມ່ວງເດີເຈົ້າ ແຂວງໄຊສົມບູນນະຄະທຸກຄົນ. ແຕ່ກ່ອນເຄີຍເປັນໜຶ່ງໃນນະຄອນຫຼວງວຽງຈັນ ແຕ່ວ່າ ນະ ປັດຈຸບັນນະ ແຍກອອກເປັນອີກແຂວງໃໝ່ ກໍຄືແຂວງ ໄຊສົມບູນ ໄຊສົມບູນ ນັ້ນແຫຼະ. ມື້ນີ້ຄືບັນຍາກາດຢູ່ໄຮ່ຢູ່ນາຢູ່ສວນ ຕອນນີ້ຊ່ວງເວລາປະມານ 10 ໂມງ 11 ໂມງເນາະ. ແມ່ນ ດຽວຈັກໜ້ອຍເຮົາກໍຊິພາກັນຂຶ້ນໄປເຮັດກິນ ກິນເຂົ້າຢູ່ສວນຢາງ. ໃຜຕິດຕາມຢາກໄປເບິ່ງ ຕ້ອງໄປເບິ່ງຊ່ອງມີນາສາວຫຼວງພະບາງໃນຢູທູບ ແລະ ຕຸກຕາສາວລາວຮຽນໄທນຳເດີ. ພາໄປກົດຕິດຕາມນຳ ແລ້ວທຸກຄົນຈະໄດ້ເຫັນວິຖີຊີວິດທີ່ແບບບ້ານໆ. ຖ້າທຸກຄົນຕິດຕາມຊ່ອງເອື້ອຍມີນາ ທຸກຄົນຈະໄດ້ເຫັນວ່າຄອບຄົວຂອງນ້ອງຕຸກຕານັ້ນເປັນຢູ່ຈັ່ງໃດ ເພື່ອແບບວ່າລູກເຂີຍເບາະ ຊິມາຈີບ ເຂົ້າຫາທາງແມ່ຍ່າເບາະຊີ້ນະ ເຂົ້າຫາທາງແມ່ເບາະ. ໂຄດມັນນາເລີຍຕອນນີ້. ຫຼືວ່າຖ້າຫາກວ່າໃຜຢາກເຫັນຊີວິດຂອງນ້ອງຕຸກຕາ ກໍຕິດຕາມຊ່ອງນ້ອງຕຸກຕາໄດ້ເດີ. ນັ້ນແຫຼະ ຕິດຕາມໄວ້ໂລດທຸກຄົນ ຕິດຕາມບໍ່ເສຍຫາຍນະ ບໍ່ເປັນຫຍັງ ບໍ່ເປືອງເງິນ ບໍ່ເປືອງຄຳ. ອັນນີ້ດ້ານຫຼັງອ້ອມຮອບດ້ວຍພູເຂົາ ເຫັນບໍ່? ເຂົາເຈົ້າໄປເຮັດໄຮ່ຢູ່ເທິງພູພຸ້ນນະ ພຸ້ນແຫຼະ ເຂົາໄປເຮັດຢູ່ສູງໆ. ເຄີຍຄິດຈິນຕະນາການວ່າເຂົາເຈົ້າສັກເຂົ້າໄຮ່ຈັ່ງໃດບໍ່? ເຮົາຄິດວ່າຜູ້ໃຊ້ຄືຊິຕີລັງກາເລີຍແຫຼະ. ຜູ້ສັກກໍສັກ ຜູ້ໃຊ້ກໍໂຍນ. ເຂົາເຈົ້າຕ້ອງສັກຂຶ້ນກໍ ເຂົາເຈົ້າໃສ່ຂຶ້ນກໍ. ນີ້ກໍທັນສະໄໝແລ້ວ ມີນາກໍມີສວນສ່ຳນີ້ ໃຊ່ໄໝ? ສວນນ້ອຍໆ ແລ້ວເຂົາລະຈອກໃສ່ໃຜໃສ່ມັນ ຈອກໃສ່ໃຜໃສ່ມັນ ຈອກ ຈອກໄປເລີຍບໍ່? ໂອ້ ຄັກດີເນາະ. ນາໃຜນາມັນເລີຍ. ເຮົາກໍຢາກເຫັນວິຖີຊີວິດແບບຕອນທີ່ເຂົາເຈົ້າສັກເຂົ້າເຮັດຫຍັງ ວ່າມັນເປັນຈັ່ງໃດເດ້. ແຕ່ວ່າມັນຢູ່ສູງແຮງນະ. ຝັ່ງນີ້ເອີ້ນວ່າພູຫຍັງເກາະ? ພູຍົມ. ພູຍົມ. ພູຍົມ ຝັ່ງພຸ້ນເອີ້ນວ່າ ອີກຝັ່ງພຸ້ນເອີ້ນພູຫຍັງ? ພູເຂົາ. ພູ ມື້ນີ້ເຮົາມາສວນຢາງເນາະທຸກຄົນເນາະ ເຮົາກໍມາຢອດຢາງ ມາເຮັດອີ່ຫຍັງຫຼາຍໆຢ່າງ ມາປູກແຂ້ງປູກຂານີ້ ເອົາຕຸກເຮັດເບິດເລີຍນີ້ທຸກຄົນ ເອົາຕຸກເຮັດເບິດເລີຍເດີແມ່ເນາະ. ອີແມ່ກຳລັງເຮັດຢູ່ພຸ້ນເດ້ ອີແມ່ຢູ່ພຸ້ນເດ້. ໂອ້ ເບິ່ງຟ້າປາກັນມືດ. ລູກສາວກັບລູກເຂີຍນີ້ເຮັດວຽກໜັກກໍ ແມ່ລະນັ່ງຢູ່ຊື່ໆ ນັ່ງເວົ້າຊື່ ໆ ພັກຜ່ອນຈົນເມື່ອຍເນາະ. ເອົາແບ່ງແລ້ວ ແບ່ງໄວ້ລະ ແບ່ງຫຍັງ? ຂ່າ. ເອົາຂ່າກະມີແຕ່ຂ່າແກງຫັ້ນຕົວະ ອັນຫົວເພິ່ນເອົາໄວ້ ຫົວມີອັນໜຶ່ງ ມີກ່ອງອັນໜຶ່ງຫັ້ນນະ. ແກ່ບໍ່ແກ່? ແກ່ບໍ່ແກ່? ເອົາແບ່ງເອົາອ່ອນແລ້ວ ເບິ່ງເດ້ ມານີ້ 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 ຕົວນັ້ນແຫຼະ ຕົວນັ້ນແຫຼະ ຕົວນັ້ນແຫຼະ. ເຮົາໄປຂຸດເອົາໃໝ່. ນີ້ແຫຼະທຸກຄົນ ອັນນີ້ເປັນຂ່າທີ່ເຮົາຈະໄວ້ກິນນະ ເອົາແບ່ງມາປູກແດ່. ອ້າຍກຳລັງຕັດຫຍ້າ. ສ່ວນຫຼາຍຢາກກິນຫຍັງກໍປູກເອົາເນາະ ຢູ່ນີ້ເນາະ. ແມ່ນ. ຢາກກິນຫຍັງກໍປູກເອົາຊີ້ນະ ຢາກໄດ້ແຟນກໍຫາເອົາ ແມ່ນເນາະ. ອີແມ່ບອກວ່າ ຄືວ່າບໍ່ມີຜູ້ເອົາມຶງຫັ້ນແຫຼະ ຄືວ່າມຶງບໍ່ຕ້ອງປະກາດຫາກໍໄດ້ຊີ້ນະ. ແຮງຢາກໄດ້ຄ່າດອງ. ອີແມ່ວ່າແຮງຢາກໄດ້ຄ່າດອງ. ແມ່ນ ຄົນປະຊາຊົນນີ້ຄຳແພງ ຄຳແພງ ເພາະວ່າຢາກໄດ້ຄ່າດອງ ຢາກຄຳແພງ ວ່າຊັ້ນ ຕາຫົວວ່າຢອກຊື່ ມາຢອກຊື່ໆ ໄດ້ໃຜກໍເອົາ. ວ່າບໍ່ຢາກໄດ້ປົວ. ອັນແຫຼະທຸກຄົນ ບໍ່ໄດ້ຄິດຫຍັງດອກ ເພາະວ່າຊ່ວງເວລາຮຽນ ບາງທີກໍເວົ້າຢອກກັນຊື່ໆ ມັນເປັນແບບພາສາບ້ານໆເຮົາຫັ້ນນະ. ຝົນຊິຕົກກໍໄດ້ນີ້ ອາກາດໜາວແລ້ວ ກໍຢ່າລືມດູແລສຸຂະພາບຕົວເອງເດີອ້າຍເດີ. ເດີ ຄັນຮ້ອນກໍເປີດແອ ຄັນຢາກມີຄົນເປີດແຂ ຢາກໄດ້ຄົນແຂກໍເປີດໃຈ. ປິດຄລິບກ່ອນເດີ ປິດຄລິບ ໂອ້ຍ ມາກ່ອນ ກັບມາກ່ອນ. ຊ່ວງນີ້ນະ ເລີ່ມເຂົ້າສູ່ເຮັດໄຮ່ເຮັດນາໄດ໋ ບາງຄົນກໍເຮັດໄຮ່ ບາງຄົນກໍເຮັດນາ. ຢູ່ບ້ານເຮົາສ່ວນຫຼາຍຈະປູກເປັນເຂົ້າໜຽວ ປູກເປັນເຂົ້າໜຽວ ເປັນເຂົ້າໜຽວ ແລ້ວກະເປັນເຂົ້າໜຽວ ບໍ່ຄ່ອຍ ເຂົ້າຈ້າວນີ້ສ່ວນຫຼາຍເປັນຄົນຊົນເຜົ່າມົ້ງ ຊົນເຜົ່າມົ້ງຈະປູກເຂົ້າຈ້າວ. ຢູ່ບ້ານເມືອງເຮົານີ້ເຮັດປີໜຶ່ງປີລະເທື່ອ ເພາະວ່າເຮົາບໍ່ໄດ້ມີນ້ຳແບບເຮັດປີລະສອງເທື່ອຊີ້ນະ ປີລະເທື່ອປະມານນີ້ຫັ້ນແຫຼະ ເຮັດປີລະເທື່ອ ປູກກໍປູກເປັນເຂົ້າໜຽວປະມານນີ້ຫຼາຍກ່ອນ. ຈັກນາທີແລ້ວນີ້ນະ? 4 ນາທີ. ໂອເຄທຸກຄົນ ດຽວເຕງຂໍຕົວໄປກ່ອນເດີ ຝາກຕິດຕາມຕອນຕໍ່ໄປແດ່ ບາຍບາຍ. ນີ້ທຸກຄົນ ອັນນີ້ເປັນຂ່າທຸກຄົນ ເປັນຂ່າທີ່ປູກເອງເນາະ ຍອມຮັບວ່າປູກເອງ ປູກກັບແມ່ອ້າຍຕາດສາມຄົນອີ່ຫຼີຕອນນັ້ນນະ. ຕອນນັ້ນເອື້ອຍມີນາບໍ່ທັນໄດ້ມາເນາະ. ຍັງ. ອັນນີ້ພາກັນປູກເອງ ແຕ່ວ່າຕອນນີ້ຫັ້ນແມ່ກໍໄດ້ຂຸດຍ້າຍໄປປູກອີກໝ່ອງໜຶ່ງ ແຕ່ວ່າໝ່ອງເກົ່າກໍຍັງປູກໄວ້ຢູ່ ແລະ ອັນນີ້ເຮົາກໍເກັບຂ່າ ເຮົາຈະເຮັດເອົາໄປເຮັດແກງໃສ່. ໂອ້ ກູກະ ໂອ້ ຕາຍ ແພງເດ້ ກູຈະຕື່ນວ່າ ກູອີກແລ້ວ ກູກະວ່າ ໃຫ້ມັນລະແວງກໍ ຄັນຈັບໄມ້ລະແລ່ນຕະຫຼອດ. ເຮົາຊິເອົາໜໍ່ຂ່ານີ້ໄປເຮັດແກງໃສ່ປາ ພ້ອມກັບຫາເກັບຜອກເກັບຜັກ ແລ້ວຢູ່ສວນນີ້ມີໝາກມ່ວງນຳອີກເດ້ ເຮົາປູກໝາກມ່ວງນີ້ເບິ່ງ ຝົນຊິຕົກທຸກຄົນ ຕອນນີ້ຟ້າລົມມືດແຮງ ເຮົາປູກໝາກມ່ວງ ໝາກກ້ວຍ ແລ້ວກໍປູກຕົ້ນຢາງພາລາ. ຕຸກງໍແມ່ນຕຸກຂຽດກໍຫັ້ນນະ. ຄູກ້າ ຂໍໂທດ ເມື່ອກີ້ທີ່ ໄປແລ້ວພຸ້ນນະ ທາງງາມໄປແລ້ວ. ແລະອັນນີ້ກໍຜັກມັນຕົ້ນ ເອົາໄປກັບຕຳບັກຫຸ່ງ. ກັບດິບເລີຍ. ແລ້ວໂຕເຄີຍກັບຜັກອັນນັ້ນບໍ່? ຜັກຫຍັງ? ໃບອັນ ໃບກັບໃສ່ ບໍ່ ໃບອັນດອກຈຳປາກັບຕຳບັກຫຸ່ງ. ດອກຈຳປາບໍ່ຄືກັບໄດ້ຫວາ? ເອົາຍອດ ເອົາໃບອ່ອນໆມາກັບແຊບໆ. ຫວາ? ຄືເຮົາມັກແຕ່ກັບໃບ ຂົມ ຍອດ ວ່າ ຍອດໝາກໄຊອັນນັ້ນຫວາ? ຍອດໝາກໄຊອັນນະ ເປັນໝາກອັນ ມັກກັບຍອດໝາກໄຊ ຂົມປະມານນັ້ນ. ອັນນີ້ນະ ກັບປົ່ນແຕ່ດິບນະ ໂຄດແຊບ. ແມ່ນເນາະ ກັບປົ່ນນະ. ອັນນີ້ແບບດິບໆ ກັບປົ່ນນະ ແບບ number one ເລີຍ. ຄືບອກໄດ້ເລີຍວ່າເຮົາເປັນຜູ້ສາວຜູ້ໜຶ່ງ ເປັນຜູ້ຍິງຜູ້ໜຶ່ງທີ່ແບບວ່າ ມັກກິນອີ່ຫຍັງທີ່ແບບວ່າ ແບບຜັກອີ່ຫຍັງແບບສົດໆຫັ້ນນະ. ເວລາກິນໝູກະທະກໍມັກກິນຜັກກາດສົດ ຜັກບົ້ງສົດ ບໍ່ຄ່ອຍກິນສຸກ. ໄປ. ໂອ້ຍ ສຽງເຮລິຄອບເຕີຫວາ? ຕອກໆໆມາ ແມ່ນບໍ່? ເນາະ ລົງໄກແຮງເນາະ. ແມ່ນ ສຽງຍົນຫວາ? ລົດອີແຕນ. ສຽງລົດອີແຕນຫວາ? ອ້າວ ນຶກວ່າສຽງຍົນ ສຸດທ້າຍສຽງລົດອີແຕນ. ໄປ ອັນນີ້ສວນຢາງ ອັນນີ້ທຸກຄົນ ສວນຢາງ ຄືສຽງອັນນັ້ນເນາະ ຄືສຽງເຮລິຄອບເຕີຂະໜາດ. ແມ່ນ. ກູກ້າມາໄໝລູກ ເມືອລະຫວາ? ຫຍັງ ກູກ້າຫວານີ້? ໄປ ດຽວເຮົາຍ່າງຂຶ້ນມາເບິ່ງແຖວນີ້ທຸກຄົນ. ໂອ້ ອັນນີ້ຢາງອີ່ພໍ່ກ້າ ເພາະວ່າເຂົາເຈົ້າໃຫ້ອີ່ພໍ່ກ້າ ເພິ່ນຈະຈັດແບ່ງເປັນກະຕັບເປັນກະເຕາະໄວ້ເລີຍ. ໄດ້ພັນປາຍ. ຝົນຊິຕົກ. ຕາຍ ອັນດຽວເຮົາຊິຮຽນພາສາອັງກິດໄດ້ຫວາ? ທຳໄມ? ພາສາອັງກິດຊິເຂົ້າໃຈຢູ່ບໍ່ເນາະ? ເຢັນດີ. ກິນເຂົ້າຢູ່ໄຮ່ຢູ່ນານີ້ແຊບໆ ຄົນ. ມື້ນີ້ກິນເຂົ້າຢູ່ສວນຢູ່ໄຮ່ຢູ່ນາ ເພາະວ່າດຽວມື້ອື່ນມື້ຮືເຮົາກໍຕ້ອງເດີນທາງກັບວຽງຈັນລະ ແລ້ວກໍໄດ້ດີໃຈທີ່ໄດ້ແບບມາບ້ານ ແລ້ວກໍໄດ້ຖ່າຍເກັບບັນຍາກາດດີໆແບບນີ້ໃຫ້ທຸກຄົນໄດ້ເບິ່ງ ເພາະວ່າບັນຍາກາດແບບນີ້ມັນຫາໄດ້ຍາກແຮງ ແລ້ວກໍຫວັງວ່າຈະເຮັດໃຫ້ຫຼາຍໆຄົນໄດ້ຄິດຮອດບ້ານນຳ. ນັ້ນແຫຼະ ກົດຕິດຕາມໄວ້ແດ່ເດີ ຢ່າລືມກົດໃຈເປັນກຳລັງໃຈໃຫ້ກັນແດ່ເດີທຸກຄົນ. ແລ້ວກໍຢູ່ນີ້ນະ ສ່ວນຫຼາຍນ້ຳສ້າງເຮົາກໍຈະໃຊ້ເປັນແບບວ່າຂຸດບໍ່ອີ່ຫຍັງ ເຮົາໃຊ້ເປັນນ້ຳສ້າງອີ່ຫຍັງແທນຊີ້ທຸກຄົນເນາະ. ນັ້ນແຫຼະ ໄປ ດຽວເຮົາຊິເລີ່ມໄປເຮັດແນວຢູ່ແນວກິນກັນ. ຝາກທຸກຄົນຕິດຕາມຕອນຕໍ່ໄປແດ່ໃນຊ່ອງທາງຢູທູບ ຄລິບເຕັມໄດ້ເລີຍ. ໃນຄລິບນີ້ຂໍຕົວລາໄປກ່ອນ ບາຍບາຍ. ຝົນຕົກແຮງຂະໜາດເລີຍ. ຢູ່ໄຮ່ຢູ່ນາຄືເກົ່າ. ຖ່າຍແລ້ວຫວາ? ຖ່າຍແລ້ວ. ນີ້ ໄດ້ໝາກຫຸ່ງມາແລ້ວ ຕຳໝາກຫຸ່ງ. ມາ ວານນີ້ມັນຝົນມັນຕົກ ແລ້ວກໍຕອນຝົນຕົກ ຕອນ 11 ໂມງ. ທີ່ທາງໜອງຄາຍກໍຕົກໜັກໄດ໋ຫັ້ນນະເນາະ ໜັກ ໜອງຄາຍ ອຸດອນ. ທາງໄທນະ ຄັນຖ້າວ່າແບບຝົນຕົກຕິດກັນຫຼາຍມື້ນັ້ນ ນ້ຳຖ້ວມເລີຍບໍ? ນ້ຳຖ້ວມຕະຫຼອດ. ເຫັນຂ່າວເຂົາເຈົ້າວ່ານ້ຳຖ້ວມ ຢ້ານໄປເດີ. ຝົນຕົກຈັ່ງຊີ້ນະ ບາງໝ່ອງຢູ່ວຽງຈັນນ້ຳຖ້ວມໄດ໋ນີ້. ຖ້ວມທາງບໍ? ແຖວ ມັນລະບາຍບໍ່ທັນນະ. ຖ້ວມແມ່ນ ແຖວດອນມູນ ແລ້ວກໍໄຟຊັອດ ໄຟເນາະ ໄຟລະເບີດ ໄຟດູດ ໄຟອັນນັ້ນຄົນ ແມ່ນ ຄືອັນນັ້ນເລີຍ ຕັ້ງຊອຍໜ້ອຍ ຄືອັນນີ້ກໍສຸກຊາບມ່ວງ. ແກງໃສ່ຜັກ ຜັກອີກໜຶ່ງ ແກງໃສ່ອັນຜັກເໝັ້ນ ຜັກເນົ່າ. ນີ້ຄືອະໄລ? ອັນນີ້ຄືແຈ່ວ ແຈ່ວ ແມ່ນແລ້ວ ຢູ່ກຸງເທບເປັນສ່ວນມາກ ມັກກິນຕຳແຈ່ວ. ຊອບກິນຊຸບ ມັນຊອບກິນຕຳແຈ່ວ. ໂອ້ ໝູກໍອ່ອນໆ. ເຂົ້າບໍ່ໄດ້ບໍ່? ຢາກ. ເອົາ ຢາກຫວາ? ຢາກ ເຮົາກິນເຂົ້າເຊົ້າໜ້ອຍດຽວໜຶ່ງ. ແມ່ຢາກໄປຈັງເລີຍ. ໂອ້ຍ ກິນເຂົ້າເຊົ້າແປັບດຽວເອງ. ຈະກິນຕອນ 9 ໂມງ ຕອນ 7-8 ໂມງແມ່ນບໍ່? ກິນເລີຍ ກິນເລີຍ ເຂົ້າໄປນອນ ນອນ ຕາເຊື່ອບໍ່ໄດ້ ວ່າລຸກທີ່ຢາງລຸກ. ລຸກແຕ່ມື້ເຊົ້າ ລຸກທີ່ຢາງຈັກໂມງ? 3 ໂມງເຄິ່ງ. ມື້ເຊົ້ານີ້ ເຢັນຂະໜາດເລີຍ ຝົນຕົກ ໜ້າຈະປານ ແລ້ວມາເບິ່ງແກງ ຢາກກິນ. ແກງໃສ່ບໍ່? ເຮັດໃຫ້ໄວ ແມ່ນໆ ແກງໃສ່ແຊບເນາະ ເນາະ ເອີ ມັກແກງໃສ່ກະເລົາ ທີ່ເຄື່ອງອັນມາໃສ່ນຳ ທີ່ນ້ຳມັນມາໃສ່ ໃສ່ບໍ່ ແກງໃສ່ບໍ່? ນີ້ຫຍັງ? ບໍ່ໃສ່ຫວາ? ບໍ່ ນ້ຳຊາຫຍັງນີ້? ບໍ່ເຄີຍແກງນ້ຳແຟນ ໄປໄຮ່ ໄປໄຮ່ຫາແກງ ແມ່ແກງເຄື່ອງແຊບ ແຊບອະ ແຊບຢ່າໄຮ່.